ສະບາຍດີ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ໂມໂຕໂຟກັສ. ຫຼັງຈາກທີ່ເຮົາພາທ່ານຜູ້ຊົມໄປຟັງຄວາມຮູ້ສຶກຕ່າງໆຂອງຜູ້ທີ່ຊົມໃຊ້ເຊຟໂຣເລັດມາແລ້ວ, ໃນມື້ນີ້ຂ້າພະເຈົ້າຂໍພາທ່ານຜູ້ຊົມໄປຟັງຄວາມຮູ້ສຶກໃນໃຈຕ່າງໆອີກຢ່າງໜຶ່ງຂອງຜູ້ທີ່ແນມຫາລົດໃນປັດຈຸບັນ. ແນ່ນອນລະ ໃນປັດຈຸບັນເພິ່ນຍັງບໍ່ມີເຊຟໂຣເລັດ, ແຕ່ວ່າເພິ່ນມີຄວາມຮູ້ສຶກຢ່າງໃດກັບເຊຟໂຣເລັດຂອງພວກເຮົາ? ໄປກັນເລີຍ. ຂ້າພະເຈົ້າຊື່ ບຸນມາ ຈັນທະວົງສາເນາະ, ຜູ້ອຳນວຍການລັດວິສາຫະກິດລາວເດີນອາກາດ. ລັດວິສາຫະກິດລາວເດີນອາກາດນີ້ດຳເນີນທຸລະກິດເລີ່ມແຕ່ປີ 2001 ມາເປັນຕົ້ນ. ຕັ້ງແຕ່ນັ້ນມາຮອດປັດຈຸບັນນີ້ ບໍລິສັດກໍເຕີບໃຫຍ່ຂະຫຍາຍຕົວຂຶ້ນມາຈາກເຮືອບິນສອງລຳ. ປັດຈຸບັນພະນັກງານທົ່ວບໍລິສັດນີ້ມີຢູ່ 113 ຄົນ, 113 ຄົນ. ຢູ່ຫັ້ນສ່ວນຫຼາຍກໍແມ່ນນັກບິນ, ວິສະວະກອນ, ນາຍຊ່າງ ແລະກໍພະນັກງານວິຊາການຮັບໃຊ້ການບິນ. ພະນັກງານບໍລິຫານແທ້ໆນີ້ກໍມີຢູ່ 10 ກວ່າຄົນເນາະ ຂອງບໍລິສັດ. ສະນັ້ນຈຳນວນເຮືອບິນໃນປັດຈຸບັນນີ້ກໍຄິດວ່າບໍ່ທັນພຽງພໍເນາະ, ກໍກຳລັງເຮັດການຕະຫຼາດ ແລະ ການຄິດໄລ່ຢູ່ວ່າຈະເອົາເຮືອບິນໃດມາເພີ່ມຕື່ມເນາະ ເພື່ອວ່າສະໜອງຄວາມຕ້ອງການຂອງສັງຄົມ. ສຳລັບສາຍຕ່າງປະເທດ ເຮົາກໍກຳລັງເບິ່ງຢູ່ວ່າຈະມີຊ່ອງວ່າງ ຫຼືວ່າໂອກາດທາງການຕະຫຼາດຢູ່ບ່ອນໃດ ກໍກຳລັງຄົ້ນຄວ້າ. ສະນັ້ນຈຳນວນເຮືອບິນນັ້ນແນ່ນອນວ່າເຮົາຈະເພີ່ມຂຶ້ນເລື້ອຍໆ. ກໍແນ່ນອນເລື່ອງຄວາມປອດໄພເນາະ, ບໍລິສັດການບິນນີ້ນະ ພວກເຮົາຈະຖືເລື່ອງຄວາມປອດໄພນີ້ເປັນໜຶ່ງ. ອັນຄຳຂວັນຂອງບໍລິສັດກໍຄວາມປອດໄພເປັນໜຶ່ງ, ການບໍລິການເປັນຍອດ, ອັນນີ້ຢູ່ແລ້ວ. ສະນັ້ນຄວາມປອດໄພຫັ້ນບໍ່ສະເພາະແຕ່ວ່າເວລາບິນເທົ່ານັ້ນເນາະ, ເວລາເດີນທາງຢູ່ພາກພື້ນດິນ, ສຳລັບວິຊາການພວກເຮົາກໍຈະເນັ້ນເລື່ອງຄວາມປອດໄພ. ສະນັ້ນນັບແຕ່ລົດລາງພາຫະນະເນາະ ສຳລັບການຂົນສົ່ງ ຊິແມ່ນລົດຮັບໃຊ້ສ່ວນຕົວ ຫຼືວ່າລົດຮັບໃຊ້ບໍລິສັດ, ເຮົາຈະເນັ້ນໃນເລື່ອງຄວາມປອດໄພ, ລົດເວລາເດີນທາງກັບບ້ານເນາະ ກັບຊ່ອງຈັ່ງຊີ້ ກໍຕ້ອງມີລົດທີ່ດີ. ໂອ້ ເຊຟໂຣເລັດນີ້ກໍເປັນຍີ່ຫໍ້ທີ່ຄົນລາວຫາກໍຮູ້ໃໝ່ເນາະ, ເຂົ້າມາປະເທດລາວໃໝ່ ກໍຄິດວ່າເປັນລົດທີ່ດີ, ເຫັນຫຼາຍຄົນໃຊ້ຫຼາຍຂຶ້ນໃນປັດຈຸບັນ. ມີບໍລິສັດທີ່ນຳເອົາເຊຟໂຣເລັດເຂົ້າມາ, ນັ້ນກໍເປັນຂໍ້ມູນໃໝ່ໆເນາະ, ກໍເຫັນວ່າເທົ່າທີ່ໄດ້ລົມກັບຜູ້ທີ່ວ່າໄດ້ນຳໃຊ້ລົດຊະນິດນີ້ ກໍມີຫາງສຽງທີ່ດີ ວ່າດີ. ສຳຄັນແມ່ນຄວາມແໜ້ນໜາ ແລ້ວກໍຄວາມສະດວກສະບາຍຂອງລົດ ແລ້ວກໍດີໄຊກໍສວຍງາມດີເນາະ. ເປັນລົດທີ່ຢ້ຽມຫັ້ນແຫຼະເນາະ, ບໍ່ມີອັນຕິ. ສຳລັບຜູ້ບໍລິຫານຄິດວ່ານີ້ແຫຼະເປັນທາງເລືອກທີ່ດີເນາະ. ທາງໃນມັນຕົບແຕ່ງດ້ວຍຄວາມສວຍງາມເນາະ, ການລະບົບຂັບເຄື່ອນກໍຢ້ຽມເນາະ, ການຕອບສະໜອງດີຫຼາຍ, ແລ້ວກໍຮູ້ສຶກອັນມີຄອມຟອດ, ສຽງນິ້ມນະຢູ່ໃນ. ຄິດວ່ານີ້ແຫຼະເປັນລົດທີ່ດີນະ ສຳລັບຜູ້ບໍລິຫານ. ນັ້ນຄືອີກໜຶ່ງຄວາມເຫັນທີ່ມີກ່ຽວກັບເຊຟໂຣເລັດຂອງພວກເຮົາ. ຈັ່ງໃດກໍຕາມ, ສູນບໍລິການຫຼັງການຂາຍທີ່ໄດ້ມາດຕະຖານ ແລະ ລົດທີ່ມີຄຸນນະພາບຢ່າງສູງສຸດທີ່ເໝາະກັບການແລ່ນຕາມທ້ອງຖະໜົນໃນປະເທດລາວ ເປັນໂຕກາລັນຕີໃຫ້ຜູ້ທີ່ແນມຫາລົດໃນປັດຈຸບັນສາມາດຕັດສິນໃຈໄດ້ງ່າຍຂຶ້ນ. ພົບກັນໃໝ່ທ່ານຜູ້ຊົມມື້ໜ້າ. ສະບາຍດີ.